ຝົນຕົກລົງມາອີກແລ້ວພີ່ນ້ອງ. ໄຄແນ່ແຕ່ມື້ວານນີ້ບອຍຂົນຝຸ່ນລົງແລ້ວເບິດເນາະພີ່ນ້ອງ. ຂົນກັບສະລອຍແລ້ວລຽບຮ້ອຍພີ່ນ້ອງ. ຝຸ່ນປະມານ 100 ສອບນີ້ແຫຼະເນາະ. ຂົນແລ້ວໃຫ້ມັນແລ້ວມື້ວານຈົນມືດເນາະ ຈົນວ່າກິນເຂົ້າເດິກມື້ຄືນນີ້. ມື້ນີ້ເພາະວ່າຝົນຕົກມາອີກລອບພີ່ນ້ອງ. ໄຄແຕ່ບໍ່ຕົກມື້ວານເນາະ. ຂົນຖືກມື້ອີ່ຫຼີ. ຄັນແມ່ນວ່າຕົກມື້ວານນີ້ແມ່ນຂົນບໍ່ໄດ້ແຫຼະ ດິນລົມ. ຕອນນີ້ບ່າວອອຍຍັງຢູ່ນາເນາະພີ່ນ້ອງ. ຫາກະເກືອໝູແລ້ວ ໄປຈອບໝາກເຫັດແລ້ວເມືອແລ້ວນອນປັດສະຫຼອງ ຕື່ນມາແລ້ວມາເກືອໝູຕໍ່. ໄປຕັ້ງແຕ່ຕີ 5 ພຸ້ນ ບໍ່ທັນແຈ້ງພຸ້ນ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ພຸ້ນ ຄົນຂະຫຍັນໃນໝູ່ບ້ານ ໃນຄອບຄົວກໍວ່າໄດ້ພີ່ນ້ອງ. ຜູ້ແມ່ເຖົ້າລຸນ ຈັກຍຸເລາະໄປໃສ ຝົນຕົກຟ້າລົງກະ ຄັນແມ່ນລາວບໍ່ເຈັບຂາແຮງດຸພີ່ນ້ອງ. ແມ່ເຖົ້າລຸນລາວດຸໄປຫາເຫັດຫາກິນເດ້. ບອຍມາເບິ່ງ ນັບເບິ່ງຫົວອາຫານເນາະພີ່ນ້ອງ ຈັກຊິເມືອ. ອີກຄົນດຸຜູ້ໜຶ່ງກໍຜູ້ພໍ່ເຖົ້າເລີນ ເຫັນລົດຈອດ ຄົນຈັກໄປໃສ. ຂອງຜັກຂອງປູກເຮົາກໍເບິດແລ້ວລະ ບໍ່ມີຫຍັງແລ້ວ ມີແຕ່ຊິຕຽມລົງນາເນາະ ເຂົ້າສູ່ລະດູນາເບິດແລ້ວ. ຜູ້ເຫັນບໍ່ພີ່ນ້ອງ ແນມໄປໄກໆ ເຫັນແຕ່ຖົງ ເຫັນແຕ່ກະສອບຂາວໆ ກະສອບຫົວອາຫານນັ້ນ. ບ່າວອອຍເດີພີ່ນ້ອງນະ ໃສ່ຝຸ່ນລົງໄປນະ ລຽງລົງມາຮອດລຽງລຸ່ມພີ້ ໃສ່ຫຼາຍແຮງເນາະ. ໄຮ່ໜຶ່ງນີ້ວ່າຢາກເປັນ 10 ສອບພຸ້ນລະ ບາງໄຮ່ນີ້ 10 ກວ່າສອບພຸ້ນ ໃສ່ຫຼາຍແຮງ. ປີນີ້ບ່າວອອຍຕັ້ງໃຈແບບຊື້ຝຸ່ນຫຼາຍໆ ແລະໃສ່ນາຫຼາຍໆ ຢາກໃຫ້ມັນງາມເນາະ. ແຕ່ລະປີນີ້ໃສ່ໜ້ອຍ ປີນີ້ເລີຍລົງທຶນແດ່ ລົງເຫື່ອລົງແຮງ ໃສ່ຫຼາຍໆ ໃຫ້ເຂົ້າເຮົາມັນງາມ ບໍ່ຍາກໃສ່ຝຸ່ນໃສ່ປຸຍເດ້ເນາະ. ລໍລຸ້ນປີນີ້ລະພີ່ນ້ອງ ຄັນຝົນດີກະບ່າວອອຍໜ້າຊິໄດ້ເຂົ້າງາມແຫຼະ ເພາະວ່າໃສ່ຝຸ່ນຫຼາຍແຮງເນາະ ບໍ່ເຄີຍໃສ່ຫຼາຍປານນີ້ຈັກເທື່ອ. ປີນີ້ແມ່ນໃສ່ຫຼາຍກວ່າເກົ່າເນາະ ທັງຂີ້ໝູ ຂີ້ງົວ ໝູກໍລ້ຽງຫຼາຍຂຶ້ນ ກໍເລີຍວ່າໄດ້ຂີ້ໝູຫຼາຍ. ໄປພີ່ນ້ອງ ບ່າວອອຍຊິພາມາເບິ່ງຫົວອາຫານເນາະ. ບ່າວອອຍຫາກະແບກນັບໄວ້ແລ້ວເນາະ. ນີ້ຝົນຕົກນະ ທັນໄດ້ເມືອຢູ່ເດ້. ນີ້ຫົວອາຫານເບິດແລ້ວພີ່ນ້ອງ ຈາກກອງພຽງພີ້ ຫົວອາຫານເກືອບ 100 ສອບເນາະ ຊື້ສອງເທື່ອ. ລອບສຸດທ້າຍນີ້ບ່າວອອຍຊື້ 50 ກວ່າກະສອບພີ່ນ້ອງ 56 ສອບພີ່ນ້ອງ ບ່າວອອຍຊື້ເພີ່ມເນາະ. ປົກກະຕິນະ 48 ສອບເນາະ ບ່າວອອຍຊື້ເພີ່ມອີກ 4,000 ກວ່າບາດ ໄດ້ແປດສອບ ພໍດີເປັນບວກຕົວເກົ່າ 48 ສອບ ພໍດີເປັນ 56 ສອບເນາະ. ເຫຼືອຢູ່ສ່ຳນີ້ແຫຼະພີ່ນ້ອງ ສອງ ສີ່ ຫົກ ແປດ ເກົ້າສອບທາງຫຼັງເນາະ ແຕ່ວ່າເຫຼືອແຕ່ແປດນີ້ແຫຼະພີ່ນ້ອງ ເພາະວ່າບ່າວອອຍຊິເອົາເມືອໃຫ້ນາງບຸນຫຼອດສອບໜຶ່ງເນາະ ເຫຼືອແປດສອບ ພໍດີຂາຍບາດນີ້ພີ່ນ້ອງ. ບ່າວອອຍຊິຂາຍໝູແລ້ວ ຫົວອາຫານເບິດແລ້ວ. ອັນນີ້ທີ່ມັນຍັງນີ້ຄືໄວ້ເດ້ ເຜື່ອເຂົາມາຢ້ານມັນເບິດຫັ້ນນະພີ່ນ້ອງ. ເຮົາກໍເກືອໄປແຕ່ລະມື້ ຢ້ານເຜື່ອເຂົາມາເອົາໝູມັນຊິເບິດກ່ອນ ເຮົາຊິໄດ້ຊື້ເພີ່ມຫັ້ນເດ້. ເຮົາກໍຕ້ອງເຜື່ອຫົວອາຫານໃຫ້ມັນເຫຼືອໄວ້ເນາະ. ມື້ອື່ນເນາະ ບ່າວອອຍຊິຂາຍໝູພີ່ນ້ອງ ຊິໂທເຂົ້າມາເອົາມື້ອື່ນເນາະ. ຫົວອາຫານບ່າວອອຍເບິດກ້ຽງເນາະ ເຫຼືອແຕ່ໜ້ອຍດຽວນີ້ແຫຼະ ມີແຕ່ຊິໂທເຂົ້າມາເອົາມື້ອື່ນນີ້ແຫຼະ ຄັນວ່າເຂົາວ່າງເນາະ. ດຽວຊິພາໄປເບິ່ງໝູບ່າວອອຍພີ່ນ້ອງ ມັນໃຫຍ່ຂຶ້ນມື້ລະ 2 ໂລ 3 ໂລພຸ້ນເດ້ ຫຼືວ່າຂັ້ນຕ່ຳນີ້ຄືຫຼັກ 2 ໂລ ໝູມັນໃຫຍ່ຂຶ້ນຕໍ່ມື້ເນາະ 2-3 ໂລເລີຍ. ໄປພີ່ນ້ອງ ໄປເບິ່ງໝູເນາະ ວ່ານ້ຳໜັກເທົ່າໃດເນາະ. ຕອນນີ້ມາເບິ່ງຫົວອາຫານແລ້ວ ເຫຼືອແປດສອບສຸດທ້າຍ ໝົດແລ້ວ. ໂອ້ ເມື່ອຍມາ 5 ເດືອນກວ່າເນາະ. ໄປພີ່ນ້ອງ. ຝົນກຳລັງເລີ່ມແຮງຂຶ້ນ ແຮງຂຶ້ນເລື້ອຍໆເລີຍພີ່ນ້ອງ ຕອນນີ້ເນາະ. ບໍ່ຮູ້ວ່າຢູ່ບ້ານແຮງບໍ່ ແຕ່ວ່າທາງນີ້ເລີ່ມແຮງຂຶ້ນເລື້ອຍໆແລ້ວ ເລີ່ມປຽກເບິດແລ້ວ. ເບິ່ງທ້ອງຟ້ານະພີ່ນ້ອງ ມືດຄຶ້ມເລີຍ. ສົງໄສຊິຕົກເບິດມື້ນະ ຄັນຕົກບໍ່ແຮງແນວນີ້ນະພີ່ນ້ອງ. ຖ້າລິນແບບນີ້ນະ ສະແດງວ່າຊິຕົກເບິດມື້ເນາະ. ຊິໄດ້ຂາຍໝູຍາມຝົນຕົກອີກແລ້ວພີ່ນ້ອງ ຄືປີໜ້າ. ໄປພີ່ນ້ອງ ມາເບິ່ງໝູບ່າວອອຍເນາະ. ດີໃຈແຮງຂະໜາດພີ່ນ້ອງເອີຍ ເມື່ອຍມາ 5 ເດືອນກວ່າເນາະ. ບ່າວອອຍລ້ຽງມາແຕ່ 5 ເດືອນກວ່າແລ້ວ ໝູມັນເລີ່ມຂຸນກໍ 4 ເດືອນປາຍ ຕັ້ງແຕ່ທຳຄອດເນາະ ລວມກັນແລ້ວ 5 ເດືອນປາຍ. ຫົວອາຫານກໍເບິດແລ້ວ ເຫຼືອໜ້ອຍດຽວນີ້. ວ່າຊິຂົນຫົວອາຫານມາໄວ້ໃຫ້ ມາໄວ້ເກືອຢູ່ນີ້ ພັດຝົນຕົກຊ້ຳພີ່ນ້ອງ ຫົວອາຫານຊິປຽກ ເລີຍບໍ່ໄດ້ຂົນ. ເຜື່ອສາວລອຍມາເກືອ ຫຼືວ່າອີ່ແມ່ມາ ຈັ່ງບໍ່ຍາກເຂົາເຈົ້າຍໍ. ນີ້ ພະເອກນາງເອກຢູ່ຄອກນີ້ ອາຍຸນະ 4 ເດືອນປາຍພີ່ນ້ອງ ອາຍຸຄອກນີ້ນະ 4 ເດືອນປາຍ. ໂອ້ ດູອາຍຫຼາຍ. ໄດ້ລະ 120 ກວ່າໂລພີ່ນ້ອງເນາະ. 120 ກວ່າ ໂຕໄດ້ 120 ປະມານສາມໂຕ ສີ່ໂຕ ກາຍນຳມີແຕ່ 100 ໜ້ອຍໆເນາະ. ຄອກນີ້ຖືວ່ານ້ຳໜັກໄດ້ເລີຍເກນອີກພີ່ນ້ອງເນາະ ຖືວ່າລ້ຽງໄດ້ດີກວ່າເກນອີກ. ໝູ 4 ເດືອນນີ້ຂັ້ນຕ່ຳຕ້ອງໃຫ້ມັນໄດ້ 100 ໂລເດ້ ບໍ່ໃຫ້ຫຼຸດ 90 ນີ້ສະແດງວ່າໝູບໍ່ຫຼຸດເກນເນາະ. ຄັນຫຼຸດ 90 ບໍ່ຮອດ 100 ນີ້ສະແດງວ່າຫຼຸດເກນແລ້ວ. ຄອກນີ້ນະໄດ້ຢູ່ 120 ກວ່າໂລພຸ້ນແຫຼະ ໂຕໃຫຍ່ສຸດນະ ບໍ່ແມ່ນເກືອບ 130 ພຸ້ນຈັກ. ເບິ່ງໃນກ້ອງຄືວ່ານ້ອຍໆໜຶ່ງພີ່ນ້ອງ ແຕ່ວ່າຄວາມໃຫຍ່ນະສ່ຳແມ່ພັນພຸ້ນເດ້. ຄວາມອ້ວນ ອ້ວນກວ່າອີກ. ໝູກິນຫົວອາຫານມັນໜັກກວ່າໝູກິນຮຳເດ້. ໂຕໃຫຍ່ສ່ຳກັນ ແຕ່ວ່າພວກກິນຫົວອາຫານມັນຊິໜັກກວ່າ ແໜ້ນກວ່າ. ລໍລຸ້ນເດີພີ່ນ້ອງ ມື້ອື່ນເນາະ ບ່າວອອຍຊິໂທເຂົາເຈົ້າມາເອົາເນາະ ຊິປ່ອຍໝູແລ້ວ. ພรุ่ງນີ້ ດຽວຊິໂທນັດອັນພໍ່ຄ້າເຂົາເຈົ້າ. ບ່າວອອຍເມື່ອຍເນາະ ເມື່ອຍ ຍອມຮັບເລີຍວ່າເມື່ອຍແຮງພີ່ນ້ອງ. ຄັນໃຈບໍ່ສູ້ນີ້ຖືວ່າຍາກເນາະ ລ້ຽງໝູ. ບ່າວອອຍເຮັດທຸກຢ່າງເອງເລີຍເນາະ ຕັ້ງແຕ່ທຳຄອດ ຕັ້ງແຕ່ເອົາໄປສົມ ເວົ້າຊັ້ນຊະພີ່ນ້ອງ. ບ່າວອອຍ ລູກໝູບ່າວອອຍເອງເດ້ ຕັ້ງແຕ່ເອົາໄປສົມເນາະ ຕັ້ງແຕ່ທຳຄອດ ຕັ້ງແຕ່ດູແລ ຕັ້ງແຕ່ຂຸນເນາະ ທຸກຢ່າງເລີຍເນາະ ທຳຄອດເອງ ດູແລເອງເບິດເລີຍ. ລວມແລ້ວກໍເພື່ອໄດ້ຂາຍ ພໍດີ 5 ເດືອນກວ່າຕອນນີ້ ຈັກຊິໄດ້ຂາຍ. ເບິ່ງ ນອນອຸດຸຫຼາຍໆ. ຄອກນີ້ຖືວ່າໄດ້ເກນນະພີ່ນ້ອງ. ລໍລຸ້ນວ່າໂຕໃຫຍ່ນີ້ມັນຊິຮອດ 130 ໂລບໍ່ເນາະ ຖ້າລໍລຸ້ນພີ່ນ້ອງ. ຄັນໄດ້ 130 ໂລ ຖືວ່າສຸດຍອດແລ້ວ ບໍ່ເຄີຍໄດ້ລ້ຽງໝູໃຫຍ່ປານນີ້ຈັກເທື່ອເນາະ. ຕັ້ງແຕ່ລ້ຽງໝູມາ ບ່າວອອຍບໍ່ເຄີຍເຫັນໝູຄອກໃດໃຫຍ່ທີ່ສຸດສ່ຳນີ້ຈັກເທື່ອເດ້. ຄັ້ງແລກຄືກັນ ບ່າວອອຍທີ່ໄດ້ໝູໃຫຍ່ສ່ຳນີ້ເນາະ ບໍ່ເຄີຍໄດ້ລ້ຽງໃຫຍ່ປານນີ້ຈັກເທື່ອ. ອັນນີ້ກໍມານແລ້ວ ອີກເດືອນປາຍ ອີກເດືອນໜຶ່ງນະ ເວົ້າຊະພີ່ນ້ອງ ອີກເດືອນດຽວນີ້ກໍຄອດແລ້ວນີ້ ໂຕນີ້ ແລ້ວກໍຊິໄດ້ຂຸນຕໍ່ເລີຍ. ນີ້ ນາງລອງບໍ່ນີ້ ບໍ່ໄດ້ອາບນ້ຳໃຫ້ຊ້ຳພີ່ນ້ອງ ເປື້ອນ ຝົນຕົກເນາະ ກໍເລີຍບໍ່ໄດ້ອາບໃຫ້ ເປື້ອນແຫຼະ. ເພິ່ນມັກດູດກິນນ້ຳນີ້ນະ ນ້ຳຍ່ຽວນ້ຳຫຍັງ ເພິ່ນກໍເລີຍບໍ່ລ້າງເນາະ. ໂອ້ ເບິ່ງ ນອນອຸລຸຫຼາຍ ຈື່ຢູ່ພີ່ນ້ອງ ເບິ່ງແຕ່ຄລິບມື້ວານນີ້ນະ ຈຳໄດ້ຢູ່ບໍ່ວ່າໂຕໃດເປັນໂຕໃດນີ້. ເບິ່ງ ຜ່ານໄປມື້ດຽວໜຶ່ງເດ້ ນ້ຳໜັກຂຶ້ນມື້ລະ 2 ໂລ 3 ໂລພຸ້ນໝູ. ບ່າວອອຍຍັງບໍ່ຢາກຈື່ພຸ້ນເດ້ ຂະໜາດວ່າເກືອຄູ່ມື້ເຊົ້າທ່ຽງແລງນີ້ ຕື່ນເຊົ້າມານີ້ຍັງບໍ່ຈັກຈື່ພຸ້ນ ມັນໃຫຍ່ຂຶ້ນວູບບາດດຽວຫັ້ນເດ້ພີ່ນ້ອງ ໃຫຍ່ຂຶ້ນບາດດຽວຫັ້ນນະ. ໂຕນັ້ນນະມັນຢາກເປັນປອດ ໄດ້ຍິນສຽງຫາຍໃຈບໍ່ພີ່ນ້ອງ? ຄັນຖ້າມັນສະແດງອາການ ຖ້າມັນໄອຫຼືອີ່ຫຍັງນະ ສະແດງວ່າມັນເປັນໜັກເລີຍເດ້ໝູ. ຍາກທີ່ສຸດຄືລະວັງເລື່ອງປອດນີ້ແຫຼະ ປົວຍາກເນາະ ຍອມຮັບເລີຍວ່າປົວຍາກ. ຂະໜາດວ່າຜູ້ເຄີຍປົວ ຮູ້ຈັກປົວນີ້ຍັງຍາກພີ່ນ້ອງ ບ່າວອອຍຍາກເດ້ປົວ ຕ້ອງໄດ້ສີດຢາສາມມື້ລຽນ ບາງໂຕກໍໄດ້ສີ່ມື້ພຸ້ນ. ສີດສີ່ມື້ແລ້ວ ບາງເທື່ອມັນກໍກັບມາອີກເດ້ ປອດ ເອົາແນ່ເອົານອນບໍ່ໄດ້. ນ້ຳໜັກນີ້ກໍປະມານ 90 ປາຍ 100 ໂລນີ້ແຫຼະພີ່ນ້ອງ ຂັ້ນຕ່ຳກໍປະມານ 80 ນີ້ແຫຼະ ຂອງ ມັນມີໝູໂຕໜຶ່ງດອກນ້ອຍ ນ້ອຍຕັ້ງແຕ່ເກີດເນາະ ຈັກໂຕໃດລະ ຂະໜາດວ່າຜູເກືອຄູ່ມື້ເດ້ນີ້ ຍັງບໍ່ຈື່ໝູນະ ມັນໃຫຍ່ຂຶ້ນບາດດຽວເດ້ພີ່ນ້ອງ. ນີ້ບໍ່ເຫັນເລີຍ ເປັນຈັ່ງໃດ ບໍ່ຈື່ຊ້ຳ ມັນນອນລົງ ໃສລະເນາະ ໂຕໃດເນາະ ບໍ່ຈື່ຊ້ຳພີ່ນ້ອງເອີຍ. ບໍ່ໂຕນີ້ກໍໂຕນັ້ນແຫຼະ ມັນໃຫຍ່ຂຶ້ນບາດດຽວເດ້ພີ່ນ້ອງ ສັດຫວູໂລດ ມັນກໍເລີຍບໍ່ຈື່ແມ. ຜູ້ ເບິ່ງ ນອນອຸລຸຍອາລາຍກັນ ໂອ້ຍ ຜູ້ ຝົນເທັງລົງມາແລ້ວ. ອັນນີ້ກໍມານໄດ້ເດືອນໜ້ອຍໆ ອັນນີ້ກໍມານໄດ້ 3 ເດືອນ ວັນທີ 15 ເນາະ. ນອນເປັນຕາຊັງ ໂຕນັ້ນໄດ້ລະ 90 ກວ່າ 100 ໂລພີ່ນ້ອງ 500 ເນາະ. ດຽວລໍລຸ້ນເບິ່ງນ້ຳໜັກອີກລອບເນາະ ເພາະວ່າໝູມັນຊິໃຫຍ່ຊິໜັກຂຶ້ນຢູ່ກັບຫົວອາຫານເນາະ. ບາງໂຕນີ້ໝູໃຫຍ່ສ່ຳກັນ ແຕ່ວ່າບາງໂຕມັນນ້ຳໜັກຫຼາຍກວ່າກໍມີເດ້ພີ່ນ້ອງ. ເອົາແນ່ເອົານອນບໍ່ໄດ້ ບາງເທື່ອໃຫຍ່ຢູ່ ແຕ່ວ່ານ້ຳໜັກບໍ່ສູ້ໂຕນ້ອຍກໍມີເດ້ ນ້ອຍແຕ່ແໜ້ນ ຂຶ້ນຢູ່ກັບຄົນລ້ຽງເນາະ ກັບຫົວອາຫານ ສອງຢ່າງນີ້ແຫຼະ ໝູຊິໃຫຍ່ກັບຊິໜັກເນາະ. ຜູ້ ດີໃຈແຮງເນາະພີ່ນ້ອງ ກວ່າຊິມີຮອດມື້ນີ້ເນາະ ເມື່ອຍມາຫຼາຍ ຕ້ອງອົດທົນສູ້ກັບມັນອີ່ຫຼີ. ຄັນຜູ້ບໍ່ຮັກອີ່ຫຼີເຮັດບໍ່ໄດ້ດອກພີ່ນ້ອງ ໝູຫຼາຍແບບນີ້. ໂອເຄເນາະພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈໃຫ້ບອຍນີ້ເດີເນາະ. ຂາຍຊຸມນີ້ກໍຊິໄດ້ຂຸນຕໍ່ເນາະ ເພາະວ່າໝູອັນຂ້າງໆນີ້ກໍຊິຄອດແລ້ວເນາະ ອີກເດືອນໜຶ່ງກໍຄອດເນາະ ພໍດີ 2 ເດືອນນະ ເພື່ອໄດ້ຂຸນອີກຕໍ່ເນາະ. ໄປແລ້ວ ສະບາຍດີ. ມື້ອື່ນເນາະພີ່ນ້ອງ ຊິໂທບອກເຂົາເຈົ້າມາປ່ອຍໝູແລ້ວເນາະ. ບອຍຊິຂາຍໝູແລ້ວເດີພີ່ນ້ອງ ລໍລຸ້ນເນາະ. ດີໃຈນຳບອຍເດີພີ່ນ້ອງເນາະ ເມື່ອຍມາຫຼາຍເດືອນແລ້ວ ຫາກຊິມີມື້ນີ້.